ສະບາຍດີ ສະບາຍດີທ່ານຜູ້ຊົມ, ມື້ນີ້ກໍມາພົບກັບໜຸ່ມອີກແລ້ວເນາະ. ເບິ່ງສາໄປຢູ່ນີ້ເນາະ ຢູ່ປ່າຢູ່ດົງ. ມື້ນີ້ຊິພາທ່ານຜູ້ຊົມໄປໄຮ່ໄປນາຂອງພີ່ຊາຍນະຄັບ. ມື້ນີ້ກໍຊິໄປຂຸດມັນນັ້ນແຫຼະ ເພາະວ່າຍາມນີ້ກໍຍາມອິນເທຣນມັນຢູ່ເນາະ ຍັງບໍ່ແລ້ວຈັກເທື່ອນະ ແຄ່ຂັບລົດຕອກໆນີ້ແຫຼະໄປ. ຄວາມໄກຂະໜາດ ຂຶ້ນພູຂຶ້ນຜາພຸ້ນແຫຼະ. ເບິ່ງຕາມສະພາບນີ້ແຫຼະທ່ານຜູ້ຊົມ ເບິ່ງໄປ ເບິ່ງໄປເດີ. ນີ້ແຫຼະຊີວິດຄົນເຮົານີ້ນະ ບໍ່ເຮັດກໍບໍ່ມີກິນເນາະ. ຄວາມຈົນມັນໜ້າກົວ ວ່າຄວາມຈົນມັນເປັນຕາຢ້ານນະ ຄັນບໍ່ລົງມືເຮັດກໍບໍ່ໄດ້ເຮັດເນາະ. ຊ່ວງນີ້ກໍບໍ່ໄດ້ເຮັດວຽກແດ່ ກໍມັນກໍເລີຍມາຫຼິ້ນມາອ້າຍ ມາຊ່ວຍວຽກເພິ່ນເລີຍ. ນາແຊງ ນາແຊງວ່າ ນາແຊງຂອງເຂົາເຈົ້າເນາະ ເພາະມັນມີຮ່ອງຊົນລະປະທານ ເຂົາກໍໄດ້ເຮັດນາແຊງນາປີເນາະ ເຮັດຕາມລະດູການຂອງມັນແຫຼະ. ຜູ້ໃດມີນ້ຳກໍເຮັດໄປ ຜູ້ໃດບໍ່ມີກໍເຮັດຮົ້ວເຮັດສວນຕາມເງື່ອນໄຂທີ່ມີເນາະ. ທຳມະຊາດບ້ານເຮົາ ອຸດົມສົມບູນແລະງາມ ແຕ່ວ່າພູຜານີ້ຢ່າເວົ້າມາ ສາຍນ້ຳຍັງໄຫຼຈວດໆຢູ່ເດີ ຍາມແລງນີ້ກໍເປັນຕາຢາກໄປອາບຢູ່ເດ້ ແຕ່ວ່າຍັງຄາທີ່ລົດຢູ່. ເພື່ອຊິຮອດ ເພື່ອຊິຮອດ ໂອ້ຍ ນັ່ງຈົນກົ້ນໄຄໝົດເລີຍ ຈັກຂຶ້ນຄ່ອຍ ຈັກລົງຄ່ອຍ ຈັກຕົກຂຸມ ຂະໜາດຄະເນ ປານນີ້ຍັງບໍ່ທັນຮອດຊ້ຳເລີຍ. ເພິ່ນວ່າຍັງບໍ່ທັນເຄິ່ງຊ້ຳ ຍັງບໍ່ທັນເຄິ່ງ ກໍຊິຕັດເອົາເນາະ ຊິຕັດເອົາຮອດເລີຍກໍໄດ້ເນາະ ເພື່ອມັນບໍ່ເປັນການເສຍເວລາ. ອັນນີ້ກໍສວນຢາງ. ຮອດແລ້ວ ຮອດແລ້ວ ລຽບຮ້ອຍພີ່ນ້ອງ. ນີ້ແຫຼະສວນມັນ ສວນມັນ ບໍ່ແມ່ນສວນເພິ່ນ ສວນມັນ. ເຂົ້າມາແລ້ວກໍຈັດການເລີຍ ເພື່ອບໍ່ເປັນການເສຍເວລາຊັກຊ້າ ຈັດການເອົາຂອງຜູ້ນີ້ຂອງຜູ້ນັ້ນ ກະກຽມກັນລຽບຮ້ອຍ. ເນີ້ຍ ພະເອກ ພະເອກເຮັດແລ້ວ ພະເອກເຮັດແລ້ວ. ຂະຫຍັນນະ ຂະຫຍັນນະ ໃຜນໍ ໃຜນໍນະ ສະມະດຸສະມະໝັ່ນແທ້ເດ້ເນາະ. ເອົາໄປລ້ຽງແດ່ ເອົາໄປລ້ຽງແດ່ ໃຫ້ຫຼານຖ່າຍໃຫ້ເດ້ນີ້. ເພິ່ນກໍສັ່ນແດ່ຈັກໜ້ອຍ ຫຼານໂຕນ້ອຍໆ ເພິ່ນກໍໄປນຳເດ້ ບໍ່ຢາກຢູ່ເຮືອນເພິ່ນວ່າ. ນີ້ຄັບ ພີ່ເອື້ອຍເນາະ ແລ້ວກໍພີ່ຊາຍຢູ່ເບື້ອງພຸ້ນ ແລ້ວກໍເຮົາກໍນີ້ແຫຼະ ຜູ້ຫຼັກຜູ້ຈັບກ້ອງ ແລ້ວກໍມີພີ່ອ້າຍອີກມາຊ່ອຍ ມີຫຼານເຂີຍອີກມາຊ່ອຍ ສີ່ຄົນຫ້າຄົນນີ້ແຫຼະ. ຕາມເຮົາມີເນາະ ຕາມເຮົາມີແຮງງານສ່ຳໃດເຮົາກໍເຮັດສ່ຳນັ້ນ. ເນີ້ຍ ລຽບຮ້ອຍພີ່ນ້ອງ ມັນຕົ້ນເຮົາ ມັນຕົ້ນ ມັນສຳປະຫຼັງວ່າ ລຽບຮ້ອຍແລ້ວເດ້. ຈາກນັ້ນເຮົາກໍເລີ່ມແລ້ວບາດນີ້ ເລີ່ມກັບບ້ານບາດນີ້ ຈັບໃສ່ຊອກລຽບຮ້ອຍແລ້ວກໍກັບບ້ານພີ່ນ້ອງ. ຂອບຄຸນຂອບໃຈທຸກຄົນເດີທີ່ເຂົ້າມາຮັບຊົມ ທີ່ເຂົ້າມາໃຫ້ກຳລັງໃຈເດີ. ຄລິບໜ້າໜຸ່ມຊິເອົາອີ່ຫຍັງມາຝາກມາເບິ່ງ ຕິດຕາມກັນເດີຄັບ. ສຳລັບວັນນີ້ກໍ ຄລິບນີ້ກໍສະຫວັດດີນະຄັບ.